ປາງກ່ອນມີສິງໂຕໜຶ່ງ ເຊິ່ງເຂົາເປັນເຈົ້າແຫ່ງປ່າ, ສັດທັງຫຼາຍນ້ອຍໃຫຍ່ລ້ວນແລ້ວແຕ່ເກງກົວຕໍ່ອຳນາດ ແລະ ອິດທິພົນຂອງເຂົາຢູ່. ມາມື້ໜຶ່ງ ສິງໄດ້ອອກໄປຫາກິນຕາມປົກກະຕິຄືໃນແຕ່ລະວັນ. ໂຊກດີມື້ນີ້ໄດ້ກວາງມາກິນເປັນອາຫານ, ແຕ່ກົງກັນຂ້າມກັບຄວາມໂຊກດີກໍຄື ໃນຂະນະທີ່ສິງກຳລັງກິນອາຫານຢ່າງແຊບຊ້ອຍຢູ່ນັ້ນ ກໍມີໝູໂຕໜຶ່ງຍ່າງອອກມາຈາກໂກນໄມ້ ແລະ ເວົ້າວ່າ ພະຍາສິງຜູ້ຍິ່ງໃຫຍ່ ໜ້າເກງກົວ ແລະ ລືຊື່ ບໍ່ໜ້າມາເຮັດໃຫ້ເສື່ອມເສຍກຽດສັກສີຂອງຕົນເອງ ໂດຍການຈັບເອົາສັດນ້ອຍ ແລະ ອ່ອນແອມາກິນເປັນອາຫານ. ຂໍບອກໄວ້ເລີຍວ່າ ຂ້ອຍຈະບໍ່ຍອມຕົກເປັນອາຫານຂອງເຈົ້າຢ່າງເດັດຂາດ. ພໍໝູເວົ້າສຸດຄວາມ, ສິງກໍເກີດຄວາມໂມໂຫຂີ້ທັນທີ, ເພາະວ່າຖືກລົບຫຼູ່ຈາກສັດນ້ອຍທີ່ມີຮູບຮ່າງບໍ່ເທົ່າຫາງຂອງຕົນເອງ. ສິງກໍເລີຍເວົ້າອອກມາດ້ວຍຄວາມໂມໂຫວ່າ ບັກໜູນ້ອຍ, ມຶງຄືມາອວດເກັ່ງແນວນີ້ແທ້? ມຶງຮູ້ບໍ່ວ່າກູເປັນໃຜໃນປ່າແຫ່ງນີ້? ໝູເວົ້າກັບສິງວ່າ ເຖິງເຈົ້າຈະເປັນໃຜຍິ່ງໃຫຍ່ມາຈາກໃສ, ຂ້ອຍກໍບໍ່ຢ້ານເຈົ້າດອກ. ເມື່ອໄດ້ຍິນໜູເວົ້າແນວນັ້ນກໍຍິ່ງເຮັດໃຫ້ສິງໂມໂຫຂຶ້ນຕື່ມອີກ, ໃນໃຈຄິດຢາກຈັບໜູມາກິນເປັນອາຫານທັນທີ. ແຕ່ກໍຢ້ານຖືກເວົ້າໃຫ້ວ່າຂົ່ມເຫງສັດທີ່ນ້ອຍກວ່າ. ດັ່ງນັ້ນຈຶ່ງມີອຸບາຍຂຶ້ນມາວ່າ ຖ້າໂຕອວດເກັ່ງແນວນີ້, ຄັນຊັ້ນມື້ອື່ນເຮົາປະລອງກັນຢູ່ທີ່ເນີນພູໃກ້ແຄມແມ່ນ້ຳ. ໝູຕອບຕົກລົງທັນທີ. ມື້ຕໍ່ມາສິງ ແລະ ໜູກໍມາຮອດຈຸດນັດກັນພໍດີ. ສິງເມື່ອເຫັນໝູໂຕນ້ອຍກໍເວົ້າສຽດສີທັນ ພ້ອມກະໂດດເຂົ້າໃສ່ໜູທັນທີ, ຫວັງຈະດັບຊີວິດໜູໃນດາບດຽວ, ແຕ່ໜູກໍໂດດເຂົ້າໃສ່ ແລະ ຫຼົບຫຼີກເຊັ່ນດຽວກັນ ເຮັດໃຫ້ສິງລົ້ມລົງພື້ນດິນ. ສິງລຸກຂຶ້ນໄດ້ກໍຫວັງຈະແກວ່ງດາບໃສ່ອີກເທື່ອສອງ, ແຕ່ໜູກໍໂດດຂຶ້ນໄປຢູ່ເທິງບ່າໄຫຼ່ ແລະ ຫຼົບຫຼີກໄປມາຈາກການແກວ່ງດາບຂອງສິງ, ເຮັດໃຫ້ສິງອິດເມື່ອຍອ່ອນລົງ. ໜູຈຶ່ງກະໂດດກັດຫູສິງທັນທີ. ໜູໂຕນ້ອຍເຈົ້ານັ້ນແຂງແຮງ ແລະ ເກັ່ງແທ້, ເຮົາຍອມຮັບວ່າໂຕມີຫົວໃຈນັກສູ້ຢ່າງແທ້ຈິງ. ໃນທີ່ສຸດສິງກໍໝົດແຮງ, ຫາຍໃຈຫອບຫືດ ແລະ ນັ່ງລົງພ້ອມເວົ້າວ່າ ເຈົ້າໝູເຖິງວ່າຈະມີຮູບຮ່າງນ້ອຍ, ແຕ່ກໍມີຫົວໃຈທີ່ເຂັ້ມແຂງ ແລະ ກ້າຫານ. ສຸດທ້າຍສິງ ແລະ ໜູກໍເປັນເພື່ອນກັນ ແລະ ນັ່ງເບິ່ງຕາເວັນຕົກດິນດ້ວຍກັນ. ນິທານເລື່ອງນີ້ສອນໃຫ້ຮູ້ວ່າ ເຖິງແມ່ນວ່າເຈົ້າຈະມີຮ່າງກາຍນ້ອຍໃຫຍ່ ແຕ່ບໍ່ສຳຄັນ. ຂໍພຽງແຕ່ມີຄວາມກ້າຫານ ແລະ ມີສະຕິປັນຍາ ກໍສາມາດເອົາຊະນະອຸປະສັກທຸກຢ່າງໄດ້.